ລ້ານກະເດືອເນາະ ບ້ານກັບເຮືອນກໍໃຫ້ໂຊກໃຫ້ໝານ ຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ອັນນີ້ຄືວັດບ້ານໂຊກຕຸງຕູນ ພີ່ນ້ອງເນາະ ຊື່ບ້ານນະເປັນບ້ານນ້ອຍ ບ້ານໂຊກຕຸງຕູນ ແຕ່ວ່າຂຶ້ນເປັນບ້ານນາຫ້ວຍປັງເນາະ. ມື້ນີ້ເປັນບຸນບ້ານນາຫ້ວຍປັງນ້ອຍພີ່ນ້ອງ ນີ້ຄືບ້ານນາຫ້ວຍປັງນ້ອຍເນາະ ຄຸ້ມໂຊກຕຸງຕູນເນາະ ບ້ານເຮົາເອີ້ນ. ບຸນບັ້ງໄຟ 10 ລ້ານພີ່ນ້ອງ ເຂົາເຈົ້າຈັດງານຢູ່ນີ້ເນາະ ຢູ່ຄຸ້ມນ້ອຍ. ດຽວບອຍຊິພາໄປເບິ່ງເນາະວ່າປີນີ້ຮ້ານຂາຍຂອງຫຼາຍບໍ່ເນາະ ມີອີ່ຫຍັງແດ່ເນາະພີ່ນ້ອງ. ໄປ ເຂົ້າມາຮອດງານແລ້ວກະແດດ ແດດເລີຍ. ດຽວບອຍຊິພາໄປເບິ່ງເນາະພີ່ນ້ອງ ວ່າຮ້ານຂາຍຂອງເຂົາເຈົ້າມາຫຼາຍຫຼືບໍ່. ຜູ້ໃດຢາກມາຫຼິ້ນມາທ່ຽວກະມາໄດ້ເນາະ. ໝໍລຳເລື່ອງເຂົາເຈົ້າກໍມາແລ້ວຄືວ່າ ແຕ່ບໍ່ຮູ້ວ່າເຂົາເຈົ້າຊິຕັ້ງຢູ່ໃສເນາະ. ໄດ້ເຫັນບໍ່ພີ່ນ້ອງ ລົດໝໍລຳເລື່ອງພຸ້ນ ມື້ແລງພຸ້ນແຫຼະນະ ເຂົາເຈົ້າຈັ່ງຊິຕັ້ງ ຄິດວ່າ. ອັນນີ້ຮ້ານຂາຍຂອງເນາະ ຮ້ານຂາຍຂອງກໍຕາມຫົນທາງພີ່ນ້ອງ ຕາມຖະໜົນທາງໃໝ່ທີ່ເມືອບ້ານບອຍຫັ້ນລະເນາະ ເສັ້ນນີ້ນະ ເສັ້ນເມືອບ້ານບອຍ. ເຂົາເຈົ້າຫາກໍເລີ່ມມາເນາະ ມື້ນີ້ເປັນມື້ແລກເນາະ. ທາງຝັ່ງນີ້ກໍຊິເປັນບ່ອນສາລາວັດເນາະ ບ່ອນຈູດບັ້ງໄຟກໍຢູ່ທາງໜ້າພີ່ນ້ອງ. ປີແລ້ວນີ້ຮ້ານຂາຍຂອງຫຼາຍເດ້ ວ່າຖ້າເບິ່ງປີນີ້ເນາະ. ແຕ່ວ່າປີນີ້ເຂົາເຈົ້າວ່າຊິຈັດຍິ່ງໃຫຍ່ກວ່າປີແລ້ວ ເພາະວ່າປີແລ້ວນີ້ບັ້ງໄຟບໍ່ຫຼາຍປານໃດ ປີແລກເດ້ປີແລ້ວນີ້. ອັນນີ້ເປັນປີທີສອງ ປີນີ້ມີບັ້ງໄຟ 10 ລ້ານ ຄືວ່າສອງບັ້ງນີ້ແຫຼະ ຄືວ່າໄດ້ຍິນວ່າພີ່ນ້ອງ. ແຕ່ເຂົາເຈົ້າຊິຈູດມື້ສຸດທ້າຍເນາະ ຈູດໂຊມື້ສຸດທ້າຍເດ້ ຫາງບັ້ງໄຟ. ອັນນີ້ກໍບ່ອນເຂົາເຈົ້າຟ້ອນ ຂະບວນຟ້ອນ ແຕ່ວ່າເຂົາເຈົ້າຟ້ອນແລ້ວລະພີ່ນ້ອງ ມາບໍ່ທັນຊ້ຳ. ບອຍໄປສົ່ງອີ່ແມ່ມາ ແລ້ວກໍມາພີ້ແລ້ວບໍ່ທັນຊ້ຳ ເຈົ້າຟ້ອນແລ້ວລະ. ອໍ ບ່ອນຂາຍຂອງເຂົາເຈົ້າເຮັດໂຊນເຂົ້າໄປທາງໃນອີກເນາະ. ປີແລ້ວນີ້ນະ ຮ້ານຂາຍຂອງນະ ໄປຈົນຮອດພຸ້ນ ສຸດຢູ່ໜ້າທາງພຸ້ນ ຂ້າງນີ້ກໍແມ່ນ. ແຕ່ວ່າປີນີ້ເຂົາເຈົ້າວ່າຫຍັບ ເຂົາເຈົ້າເຖີກດິນໄປອີກພຸ້ນ ຊິເຮັດບ່ອນຮ້ານຂາຍຂອງໄປຮອດພຸ້ນພີ່ນ້ອງ. ດຽວຊິໄປແລ້ວ ຈັ່ງຊິພາຍ່າງໄປເບິ່ງເນາະ ທາງຫຼັງ ມາເບິ່ງທາງຫາງບັ້ງໄຟກ່ອນ. ແດດພີ່ນ້ອງ ຮ້ານຂາຍຂອງເຂົາເຈົ້າກໍຊິຕັ້ງລຽງໄປແນວນີ້ແຫຼະ. ປີນີ້ຕັ້ງຄົນລະແບບກັບປີແລ້ວ ປີແລ້ວນີ້ຕາມຫົນທາງ ປີນີ້ເຂົາເຈົ້າເຖີກໃໝ່ເບິດ. ເຫັນບໍ່ ເດີ່ນພຸ້ນພີ່ນ້ອງ ເຂົາເຈົ້າເຖີກໄປຮອດພຸ້ນ ເຂົາເຈົ້າຊິເຮັດແບບທາງຍ່າງໄປແນວນີ້ເລີຍ ເຮັດຮ້ານຂາຍຂອງລຽງໄປແນວນີ້ເນາະ. ແມ່ຄ້າຊາວຂາຍ ຜູ້ໃດຢາກມາກໍມາໄດ້ພີ່ນ້ອງ ເພາະວ່າບ່ອນລົງບໍ່ອຶດເນາະ ເດີ່ນກວ້າງແຮງ. ອັນນີ້ເຕັນເຂົາເຈົ້າຊິຕຽມບ່ອນຈູດບັ້ງໄຟໃຫ້ຄົນມາຈູດບັ້ງໄຟ ແມ່ນເບິດພີ່ນ້ອງ. ແມ່ນບໍ່ ເຂົາເຈົ້າປູຜ້າປູຫຍັງຄັກແນ່. ອັນນີ້ຫາງບັ້ງໄຟພີ່ນ້ອງ ອັນນີ້ຫາງບັ້ງໄຟ. ປີແລ້ວນີ້ບັ້ງໄຟແສນເນາະ ປີນີ້ເຂົາເຈົ້າຊິເຮັດບັ້ງໄຟ 10 ລ້ານ ເຫັນບໍ່ນະ ຫາງເຂົາເຈົ້າເຮັດໃໝ່ ເຂົາເຈົ້າເຮັດສູງຂຶ້ນກວ່າເກົ່າເນາະ. ເຫັນບໍ່ພີ່ນ້ອງ ຈາກຕົວເກົ່ານະພຽງນີ້ເນາະ ອັນນີ້ຂຶ້ນມາຮອດພີ້ ເຈົ້າຕໍ່ຂຶ້ນປະມານ 3 ແມັດນີ້ແຫຼະ ເຮັດສູງໃຫຍ່ກວ່າເກົ່າ ສູງກວ່າເກົ່າ. ອັນນີ້ບັ້ງໄຟໝື່ນ ບັ້ງໄຟແສນເນາະ ເຂົາເຈົ້າ ບັ້ງໄຟນ້ອຍນະ ພຸ້ນພີ່ນ້ອງ ຫາບັ້ງໄຟນ້ອຍອີກຝັ່ງໜຶ່ງເດ້. ບັ້ງໄຟນ້ອຍ ຜູ້ໃດຢາກເອົາມາຈູດກໍມາຈູດໄດ້ເນາະເດ້. ອັນນີ້ເປັນບ້ານນາຫ້ວຍປັງເດີພີ່ນ້ອງ ບ້ານນາຫ້ວຍປັງ ເມືອງສອງຄອນ ແຂວງສະຫວັນນະເຂດເນາະ. ຫາງບັ້ງໄຟ ໂຊນນີ້ກໍຊິເປັນຫາງບັ້ງໄຟ ເຂົາເຈົ້າຮ້ານຂາຍຂອງກໍຊິມາທາງພີ້ເນາະ ທາງຄົນລະຝັ່ງພາກທາງ ເຫັນບໍ່? ຮ້ານຂາຍຂອງນີ້ຊິບໍ່ມີຂ້າງນີ້ພີ່ນ້ອງ ຊິມີຂ້າງນີ້ເບິດບາດນີ້ເນາະ ເພາະວ່າຂ້າງນີ້ເຂົາເຈົ້າຊິເຮັດເປັນບ່ອນງານຈູດບັ້ງໄຟໃຫ້ຄົນຢູ່ເບິ່ງບັ້ງໄຟເນາະ. ເຂົາເຈົ້າກໍຊິໃຫ້ເຮັດຫຍັບໄກກວ່າເກົ່າ ເພາະວ່າລະວັງບັ້ງໄຟເລື່ອງຄວາມປອດໄພຫັ້ນນະ ເພາະຮ້ານຂາຍຂອງກໍຊິຢູ່ຝັ່ງພີ້ເນາະ. ເຂົາເຈົ້າເຖີກໃໝ່ເບິດພີ່ນ້ອງ ເຫັນບໍ່? ປີແລ້ວນີ້ຍັງບໍ່ໄດ້ເຖີກເດ້ ຕອນນີ້ ປີນີ້ເຂົາເຈົ້າເຖີກໄວ້ແລ້ວຮຽບຮ້ອຍແລ້ວພຸ້ນ. ເດີ່ນກວ້າງແນ່ນອນພີ່ນ້ອງ ບ່ອນຂາຍບໍ່ໄດ້ອຶດເນາະ. ໂຊນນີ້ກໍຊິເປັນໂຊນແມ່ຄ້າຂາຍຂອງມາ. ຕາມນີ້ພີ່ນ້ອງ. ໂອ້ ເດີ່ນໂລ່ງແນ່ນອນເນາະ ສະບາຍ. ໄປງານໃດກໍມັນຍາກບ່ອນນັ້ນ ຂາຍຂອງອຶດ ແຕ່ວ່າງານນີ້ນະ ເຈົ້າເຮັດຄັກອີ່ຫຼີພີ່ນ້ອງ ບ່ອນຂາຍຂອງຫຼາຍເນາະ ເທີກລຽບຮ້ອຍ. ໂອ້ ເຈົ້າເທີກໄປຮອດພຸ້ນ ໄກແຮງເນາະ ກວ້າງເດີ່ນພີ່ນ້ອງ ບໍ່ອຶດ. ຜູ້ໃດມາກ່ອນກໍໄດ້ທາງໜ້າທາງ ຜູ້ໃດມານຳຫຼັງກໍເຂົ້າມາໂຊນທາງໃນ ຜູ້ໃດຢາກມາກໍມາພີ່ນ້ອງເດ້. ກວ້າງຕະຫຼອດພີ່ເບິດ ທາງຫຼັງເຂົາເຈົ້າກຳລັງຕຽມມາເລື້ອຍໆເລີຍ ເຫັນບໍ່? ປີແລ້ວນີ້ນະ ເຂົາເຈົ້າເທີກມາຮອດແຕ່ນີ້ເນາະ ນ້ອຍໆດຽວນີ້ພີ່ນ້ອງ ເທີກມາຮອດພໍແຕ່ໄດ້ຂາຍແຄມທາງນະ. ແຕ່ວ່າປີນີ້ເນຍເທີກໄປຮອດພຸ້ນ ພຸ້ນ ມັນຊິມີທາງເຂົ້າມາອີກເດ້ ເທີກເປັນຫົນທາງເຂົ້າມາພ້ອມ ຕໍ່ມາຈາກບ້ານນ້ອງໄຮປັງໃຫຍ່. ປີແລ້ວນີ້ບໍ່ໄດ້ເຮັດ ປີນີ້ເຂົາເຈົ້າເທີກ ເທີກມາຮອດພີ້ເລີຍ ເປັນທາງສາມທາງບັດນີ້. ທາງໜຶ່ງກໍຄືໄປທາງນາເຮົາເນາະ ທາງທີສອງກໍຄືມາທາງບ້ານບອຍ ທາງທີສາມກໍຄືມາທາງໄຮປັງ ກັບມາທາງລັດພ້ອມ ລັດກໍມີ ທາງລັດກໍມີເດ້. ໂລ່ງພີ່ນ້ອງ ຮ້ານຂາຍຂອງນີ້ສ່ຳມາບຸນໃຫຍ່ເລີຍແຫຼະເນາະ ເພາະວ່າເຂດບ້ານເຮົາຍັງບໍ່ເຄີຍມີເດ້ພີ່ນ້ອງ ບຸນບັ້ງໄຟ 10 ລ້ານເນາະ ຫາກະຊິມີຄັ້ງແລກເລີຍທີ່ເຂດນີ້ ແຖວເຂດນີ້ຫາກະຊິມີຄັ້ງແລກຄືກັນພີ່ນ້ອງ. ແລ້ວກໍເປັນປີທີສອງທີ່ບ້ານເຮົາຈັດເນາະ ປົກກະຕິນະບໍ່ເຄີຍມີບຸນບັ້ງໄຟເນາະ ຫາກະເລີ່ມຈັດປີນີ້ເປັນປີທີສອງນີ້ພີ່ນ້ອງ. ຜູ້ໃດມາຫຼິ້ນມາທ່ຽວກັບພີ່ນ້ອງ ກາຍທາງມາຈັກໜ້ອຍຊິວ່າ ຮ້ານຂາຍຂອງຄືໜ້ອຍແທ້ ພີ້ເດີພີ່ນ້ອງ. ເຂົາເຈົ້າເຮັດປູຜ້ານີ້ຄືເຮັດເປັນທາງຍ່າງເນາະ ຮ້ານຂາຍຂອງເຂົາເຈົ້າຊິຕັ້ງຕາມແຄມແບບນີ້ ເຫັນບໍ່? ຕັ້ງຕາມແຄມແບບນີ້. ຜູ້ໃດຢາກມາທ່ຽວມາຊົມງານ ແບບວ່າມາຊື້ຂອງຮ້ານຂາຍຂອງ ກໍຄືມາຟາກພີ້ເບິດພີ່ນ້ອງ ຝັ່ງພີ້ເບິດເນາະ. ຄືຜູ້ໃດຢາກເບິ່ງບັ້ງໄຟກໍຄືຢູ່ຝັ່ງພຸ້ນເບິດເລີຍເນາະ. ແຕ່ວ່າໝໍລຳເລື່ອງບໍ່ຮູ້ວ່າເຂົາເຈົ້າຊິຕັ້ງຢູ່ໃສ ແຕ່ວ່າລົດ ອັນນີ້ລົດວົງດົນຕີພີ່ນ້ອງ ສາວແປ້ງເນາະ ມາແລ້ວ. ຕອນແລກຄິດວ່າລົດໝໍລຳ ບໍ່ແມ່ນພີ່ນ້ອງ ພໍມາທາງຫຼັງລະ ລົດອັນວົງດົນຕີເນາະ ສາວແປ້ງ. ນີ້ ທາງນີ້ກໍໂລ່ງຄັກເດ້ພີ່ນ້ອງ ບອຍຊິພາຍ່າງທົ່ວໃຫ້ເບິ່ງຄົບເລີຍເນາະ ວ່າເປັນແນວໃດທົ່ວງານນີ້ເນາະ. ນີ້ ໂລ່ງ ກວ້າງເດ້ ສະບາຍເນາະ ປະມານນີ້ພີ່ນ້ອງ. ອັນນີ້ເປັນທາງລັດທາງໃໝ່ເດ້ ເຂົາເຈົ້າອັນເຮັດເປັນທາງມາ ເຫັນບໍ່? ລັດມາແຕ່ນາໄຮປັງທາງນັ້ນ. ປົກກະຕິນະ ເຮົາຊິລັດມາແຕ່ນາໄຮປັງ ຊິໄດ້ໂຄ້ງມາພີ້ເດ້ພີ່ນ້ອງ ແຕ່ວ່າມີທາງລັດມາພ້ອມເດ້ ສະບາຍ. ຜູ້ໃດຢາກມາກະ ປີນີ້ຖືວ່າຈັດຍິ່ງໃຫຍ່ກວ່າເກົ່າຫຼາຍເນາະ. ວົງດົນຕີເຂົາເຈົ້າສາວແປ້ງ ປະມານນີ້ພີ່ນ້ອງ. ຕື່ນເຕັ້ນບໍ່ພີ່ນ້ອງ? ບັ້ງໄຟ 10 ລ້ານ. ເຈົ້າກຳລັງຕັ້ງໂຕະຕຽມ. ມື້ນີ້ເປັນມື້ແລກ ຄືຊິມື້ອື່ນພຸ້ນລະພີ່ນ້ອງ ເຂົາເຈົ້າຈັ່ງຊິເລີ່ມເນາະ. ແຕ່ວ່າມື້ແລງເປັນ ເລີ່ມຄັກໆ ກໍຄືຊິເປັນມື້ອື່ນ. ເຂົາເຈົ້າເຮັດງານ 3 ມື້ 3 ຄືນ. ອອກມາທາງພີ້ລະພີ່ນ້ອງ. ມື້ແລງໝໍລຳບໍ່ ຫຼືແນວໃດນີ້ແຫຼະ. ວົງດົນຕີນີ້ເປີດ 2 ມື້ຄືວ່າ. ປີແລ້ວນີ້ນະ ຮ້ານຂາຍຂອງນີ້ຍາວໄປເລີຍພີ່ນ້ອງ ຍາວແຕ່ເຂດນີ້ ເຂດນີ້ໄປຈົນສຸດພຸ້ນ ຮອດທາງອອກພຸ້ນເລີຍ ເລີຍລົດບອຍໄປອີກພີ່ນ້ອງ. ແມ່ນເບິດແຕ່ກີ້ ທາງຮ້ານຂາຍຂອງນີ້ ແຕ່ນີ້ນຳປີແລ້ວເດີພີ່ນ້ອງ ປີແລ້ວນີ້ແມ່ນເບິດເລີຍຕາມນີ້. ແຕ່ປີນີ້ເຂົາເຈົ້າເຮັດເປັນໂຊນຫຼັງເບິດເລີຍເນາະ ເຮັດເປັນໂຊນນັ້ນເບິດ ເພາະວ່າມັນຊິໄດ້ສະດວກສະບາຍເວລາຄົນອັນຂັບລົດກາຍໄປກາຍມາຫັ້ນນະ ເວລາຄົນອັນລົດໃຫຍ່ຜ່ານອອກຜ່ານເຂົ້າກໍຊິໄດ້ສະບາຍເດ້. ເຮັດແບບນີ້ທາງກໍໂລ່ງເນາະ ກໍບໍ່ແອອັດ ເປັນໂຊນຂາຍຂອງກໍຄືຂາຍຂອງໄປແບບນັ້ນ ເຮັດຄັກເນາະພີ່ນ້ອງ. ປີແລ້ວນີ້ແມ່ນເບິດເດ້ ເຂດນີ້ ເຂດນີ້ແມ່ນໄປເບິດເນາະ. ດຽວບອຍຊິພາຍ່າງໄປເບິ່ງ. ແມ່ນເບິດເລີຍຕາມຫົນທາງນີ້ ປີແລ້ວ. ປີນີ້ນະ ເຂົາເຈົ້າເຮັດບ່ອນນັ້ນບ່ອນດຽວ ຮ້ານຂາຍຂອງ. ອັນນີ້ຄືວັດປ່າພີ່ນ້ອງ ວັດປ່າໂຊກດົງຕູນເນາະ ຄຸ້ມໂຊກດົງຕູນ ບ້ານຫ້ວຍປັງ. ບ່ອນນີ້ເຂົາເຈົ້າກໍຊິເປັນບ່ອນຈອດລົດ ບ່ອນຝາກລົດເນາະ ແຖວນີ້ ໃຜກໍຢາກຈອດລົດກໍຈອດລົດໄດ້ເນາະ. ຂອງມັນເຮຍລະຕົກຢູ່ຫັ້ນເນາະ. ໄດ້ພີ່ນ້ອງ ອັນນີ້ຄືວັດປ່າ ບ້ານນາຫ້ວຍປັງ. ອ້າວ ພີ່ນ້ອງເຮົາເນາະ ຈັ່ງໃດກໍຕາມເນາະ ເມືອງສອງຄອນ ແຂວງສະຫວັນນະເຂດ ພີ່ນ້ອງ. ພີ່ນ້ອງເຮົາເອີຍ ເກີດມາເນາະ ເພາະສະນັ້ນຈັ່ງວ່າຂໍ ຕາມນີ້ເນາະ ໃນເນາະ ເຮົາເກີດມານີ້ ບາງເທື່ອກໍຕ່າງກັນ. ຮ້ານຂາຍຂອງນະ ໄປຈົນສຸດຮອດຫົນທາງແຕ່ປີແລ້ວ. ເຂົາເຈົ້າຟ້ອນແລ້ວແຫຼະພີ່ນ້ອງ. ດຽວຊ່ວງບ່າຍເນາະ ບ່າຍປະມານນັ້ນ 2 ໂມງ ຫຼື 3 ໂມງນີ້ແຫຼະ ເຂົາເຈົ້າຊິແຫ່ບັ້ງໄຟເນາະ. ທີມເຂົາອີ່ແມ່ໄປຟ້ອນນະເດ້ພີ່ນ້ອງ ແຫ່ບັ້ງໄຟເນາະ ມື້ແລງ. ມາແລ້ວບໍ່ ຄົນຂາຍໄອຕິມ? ບາງເທື່ອແຕ່ເຮົາບໍ່ໄດ້ທຳບຸນບໍ່ເນາະ ແຕ່ຊາດ ຖ້າເຂົາຟ້ອນແລ້ວ ແລ້ວ ຍັງແຕ່ຖ້າພວກແຫ່ບັ້ງໄຟ ຖ້າຂາຍໂລດ. ເຂົາແຫ່ບັ້ງໄຟຈັກຊ່ວງບ່າຍ. ແມ່ນ ເຂົາຍັງຊິຂະບວນຟ້ອນແຫ່ບັ້ງໄຟມາ. ແມ່ນ ແມ່ນ ອັນນີ້ຂະບວນຟ້ອນນັກຮຽນນັ້ນຍັງເຂົາແລ້ວແລ້ວ ເຫຼືອແຕ່ຂະບວນຟ້ອນອັນແຫ່ບັ້ງໄຟພີ່ນ້ອງ ມາແຕ່ນາຫ້ວຍປັງພຸ້ນລະ ເຂົາເຈົ້າຊິແຫ່ມາແຕ່ພຸ້ນ. ແຖວຖ້າເບິ່ງເນາະ ພຸ້ນແຫຼະ ຊ່ວງບ່າຍໆພຸ້ນແຫຼະ. ຖ້າລຸ້ນເບິ່ງ ອະລັງການຫຼືແນວໃດ ກໍຄືຊິອະລັງການນັ້ນແຫຼະ. ບັ້ງໄຟມີບັ້ງໃຫຍ່ໆ ບັ້ງໄຟ 10 ລ້ານພຸ້ນ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີນະພີ່ນ້ອງ. ພາມາເບິ່ງງານບຸນເນາະ ບຸນບັ້ງໄຟ 10 ລ້ານ ບ້ານນາຫ້ວຍປັງເນາະ ຄຸ້ມໂຊກດົງຕູນ ເມືອງສອງຄອນ ແຂວງສະຫວັນນະເຂດພີ່ນ້ອງ. ຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ເດີເນາະພີ່ນ້ອງ. ເຊີນທຸກໆຄົນມາທ່ຽວເດີເນາະ 3 ມື້ 3 ຄືນເນາະ ນັບຕັ້ງແຕ່ມື້ນີ້ພີ່ນ້ອງ ຮອດວັນທີ 20 ເນາະ. ມີວົງດົນຕີ ມີໝໍລຳເລື່ອງເນາະ ຄົບຈົບ ນັກຮ້ອງມາແຕ່ໄທພ້ອມ ດີເຈມາແຕ່ທາງຝັ່ງໄທພ້ອມພີ່ນ້ອງເນາະ. ມ່ວນແນ່ນອນເນາະ. ໄປແລ້ວ ສະບາຍດີ.